ສຳບາຍດີພໍ່ແມ່ພີ່ນ້ອງ, ອັນນີ້ປ້າດາບດິນຂັບລົດຢູ່ແຈໃດແຈໜຶ່ງຂອງນະຄອນຫຼວງວຽງຈັນ. ວິດີໂອນີ້ປ້າດາບດິນຈະລອງພາທ່ານຜູ້ຊົມຂັບລົດເລາະເຂົ້າໄປຕາມໃນຮ່ອມ ທາງຮ່ອມທາງຊອຍຫັ້ນນະເນາະ ທີ່ນະຄອນຫຼວງວຽງຈັນ. ດຽວມາເບິ່ງກັນວ່າຍາກຂະໜາດໃດ ແລ້ວທາງແຄບຂະໜາດໃດແຖວໃນຮ່ອມນະ. ສ່ວນຫຼາຍເສັ້ນທາງໃນຮ່ອມກໍຈະເປັນທາງລັດ, ທາງລັດ ຖ້າເປັນຄົນພື້ນທີ່ເຂົາເຈົ້າກໍຊິຮູ້ຈັກທາງລັດອອກໄປຫັ້ນ ລັດອອກໄປນີ້ຊີ້ນະ, ແຕ່ວ່າຈະເປັນຮ່ອມ ແຖວນີ້ບ້ານໜອງບົວທອງເໜືອ. ທາງຮ່ອມ ຖ້າຊ່ວງທີ່ມີການສັນຈອນຫຼາຍ ມີລົດເຂົ້າອອກຫຼາຍ ແຖວໃນຮ່ອມກໍອາດຈະຍາກແດ່ເນາະ ໃນນະຄອນຫຼວງວຽງຈັນ. ຮ່ອມຫຼາຍໆຮ່ອມກໍເປັນຮ່ອມນ້ອຍ ເນື່ອງຈາກວ່າຜັງເມືອງໃນແຕ່ກ່ອນຫັ້ນແບບເພິ່ນບໍ່ໄດ້ຈັດສັນແບບອັນນັ້ນນະ, ສ່ວນຫຼາຍມັນຈະເປັນທາງຍ່າງ ທາງລົດຖີບ ທາງອີ່ຫຍັງ ທາງກວຽນຫຍັງປະມານນັ້ນນະ ໃນແຕ່ກ່ອນນະ. ແຕ່ຕອນນີ້ບ້ານເມືອງມັນພັດທະນາຈະເລີນ ຄົນກໍໃຊ້ລົດຈັກລົດໃຫຍ່ເປັນຫຼັກແລ້ວນະ, ກໍທາງຮ່ອມກໍບໍ່ສາມາດຂະຫຍາຍອອກໄດ້ນະ, ຫຼາຍໆຮ່ອມກໍຈະເປັນຮ່ອມນ້ອຍ, ບາງທີກໍລົດກໍຈະຫຼີກກັນຍາກແດ່ນະ. ດຽວເຮົາຈະລອງຂັບລົດໄປ, ຕອນນີ້ປ້າດາບດິນຈະເດີນທາງໄປຈີມເນາະ, ກໍດຽວຈະລອງເລາະໄປທາງລັດເຂົ້າໄປແຖວໃນຮ່ອມເບິ່ງ. ກໍໃນນະຄອນຫຼວງວຽງຈັນເຮົາ, ແຕ່ເຂດນີ້ກໍບໍ່ໄດ້ເປັນເຂດແບບໃຈກາງເມືອງແທ້ໆນະ, ຈະເປັນເຂດແບບຊານເມືອງຮອບນອກອອກມານະ, ຖ້າຊິເອີ້ນວ່າເປັນ ຖ້າເປັນເມືອງຊັ້ນໃນແທ້ໆ ມັນກໍຈະເປັນແຖວແຄມຂອງແຖວນັ້ນ, ອັນນີ້ມັນຈະເປັນຊັ້ນສອງອອກມານະ, ປະມານຊ່ວງຊັ້ນສອງ ຊັ້ນສອງຂອງຕົວເມືອງຫັ້ນນະ, ມັນຈະມີຊັ້ນໃນ ຊັ້ນທີໜຶ່ງ ຊັ້ນທີສອງ ຊັ້ນທີສາມ ປະມານນັ້ນເນາະ, ບໍ່ຮູ້ຈະອະທິບາຍແນວໃດ. ອັນນີ້ກໍຍັງຖືວ່າບໍ່ໄດ້ເປັນທາງຮ່ອມນະ, ອັນນີ້ ເສັ້ນນີ້ກໍຍັງຖືວ່າເປັນເສັ້ນຫຼັກ ຄົນທ່ຽວໄປມາ, ດຽວຈະເຂົ້າໄປໃນຮ່ອມ. ແຖວທາງໜ້ານີ້ຈະເປັນຫ້ອງຄ້າ, ດຽວຈະເຂົ້າໄປຮ່ອມໃດ ແລ້ວກໍຈະລັດອອກໄປທີ່ວັດ ວັດຫ້ອງຄ້າຫວາ. ຮ່ອມແປດ ເຮົາຈະເຂົ້າໄປ ພາເບິ່ງບັນຍາກາດໃນນະຄອນຫຼວງວຽງຈັນຕອນນີ້ 8 ໂມງ 30 ນາທີໃນຕອນເຊົ້າ ກໍລົດນ້ອຍລົງແລ້ວເນາະ. ຖ້າເປັນຊ່ວງ 7 ໂມງຫັ້ນ 7 ໂມງໄປຫາຈັກ 8 ໂມງ ຊ່ວງນັ້ນລົດຈະຫຼາຍເນາະ, ແຕ່ຕອນນີ້ກໍ 8 ໂມງເຄິ່ງແລ້ວ ກໍຫຼາຍຄົນກໍໜ້າຈະຮອດຫ້ອງລາຫ້ອງການແລ້ວເນາະ, ຮອດບ່ອນເຮັດວຽກເຮັດວຽກກັນແລ້ວ. ນັກຮອກນັກຮຽນກໍໜ້າຈະຮອດໂຮງຮ່ຳໂຮງຮຽນກັນແລ້ວເນາະ. ດຽວເຮົາໜ້າຈະເຂົ້າຮ່ອມນີ້, ດຽວຈະລອງເບິ່ງເດີທຸກຄົນ. ຮ່ອມເຈັດ. ບ້ານຫ້ອງຄ້າ ຮ່ອມເຈັດ. ເຮົາລອງເຂົ້າໄປໃນຮ່ອມ. ມີບໍລິສັດມີຫຍັງຢູ່ ສະຖາບັນການເງິນຈຸລະພາກ ທີ່ບໍ່ຮັບເງິນຝາກ. ເຫັນບໍ່ ແຖວໃນຮ່ອມກໍຖ້າເປັນຊ່ວງແບບມີລົດເຂົ້າອອກຫຼາຍກໍ ບາງຄັ້ງກໍມີລົດຈອດແດ່ຈັ່ງຊີ້ເນາະ, ກໍເຮັດໃຫ້ລົດຫຼີກກັນບໍ່ໄດ້. ບາງຮ່ອມກໍຄືລົດຫຼີກກັນບໍ່ໄດ້ ເຖິງບໍ່ມີລົດຈອດກໍແລ້ວແຕ່ນະ, ແຕ່ຮ່ອມນີ້ກໍ ຖ້າບໍ່ມີລົດຈອດກໍໜ້າຈະຫຼີກກັນໄດ້ຢູ່. ຫາເບິ່ງມຸມທີ່ເປັນມຸມລັບ ແຕ່ວ່າບໍ່ໄດ້ປິດລັບ ເປັນມຸມລັບຂອງຄົນໃນນະຄອນຫຼວງ ຂອງຄົນທີ່ບໍ່ໄດ້ຢູ່ແຖວນີ້ເນາະ, ແຕ່ວ່າບໍ່ໄດ້ປິດລັບ. ບໍ່ແມ່ນເສັ້ນທາງຫຼັກຜ່ານຫັ້ນນະ, ກໍຫຼາຍໆຄົນກໍຈະບໍ່ຄ່ອຍຮູ້ ບໍ່ຄ່ອຍເຫັນ, ຍົກເວັ້ນແຕ່ຄົນທ້ອງຖິ່ນ ໝາຍເຖິງຄົນທີ່ອາໄສຢູ່ບໍລິເວນແຖວນີ້ນະ. ຖ້າຄົນທີ່ແບບ ຄົນທີ່ເດີນທາງມາຈາກບ້ານອື່ນ ເຂດອື່ນຂອງນະຄອນຫຼວງວຽງຈັນ ບາງທີຄົນກໍບໍ່ໄດ້ຮູ້ໃດ. ນະຄອນຫຼວງວຽງຈັນເຮົາກໍຖືວ່າເປັນເມືອງທີ່ໃຫຍ່ທີ່ສຸດໃນປະເທດລາວນະ ກໍມັນບໍ່ຄືເມືອງນ້ອຍເດ້ ເມືອງນ້ອຍເຮົາຈະຮູ້ກັນທຸກແຈທຸກຮອມທຸກມຸມຂອງເມືອງຊີ້ ແຕ່ວ່ານະຄອນຫຼວງວຽງຈັນກໍ ຄົນແຖວນີ້ກໍຈະຮູ້ຈັກກັບແຖວນີ້ ຄົນແຖວອື່ນກໍອາດຈະບໍ່ຮູ້ຈັກເນາະ ເຂົ້າມາກໍອາດຈະຫຼົງໄດ້ນະ. ອັນນີ້ເປັນວັດ ວັດຮ່ອງຂ້າບໍ? ອອກມານີ້ຈະມາສອດໃສ່ເສັ້ນນີ້ນະ ສອດໃສ່ເສັ້ນນີ້ແລ້ວດຽວເຮົາຊິອອກໄປທາງນີ້ ທາງຊ້າຍມື ທາງຊ້າຍມືອອກໄປກໍຈະໄປສອດໃສ່ທາງດົງປາແຫຼບນະ ທາງໂພນສະຫວ່າງ. ພໍອອກມາວັນນີ້ກໍຈະເປັນ ອັນນີ້ກໍຖືວ່າບໍ່ໄດ້ເປັນຮອມ ແລ້ວກໍຈະເປັນເສັ້ນທາງຫຼັກ ແຕ່ວ່າບໍ່ໄດ້ເປັນເສັ້ນທາງ ເປັນຮອມໃຫຍ່ກໍວ່າແມ່ນຈັ່ງຊີ້ເນາະ ແຕ່ວ່າບໍ່ໄດ້ເຖິງວ່າເປັນເສັ້ນທາງຫຼັກແບບອັນນັ້ນ ກໍເປັນທາງລັດທາງຫຍັງຫັ້ນແຫຼະ ຮອມນີ້ກໍ. ຫ້ອງການບ້ານ ບ້ານຮ່ອງຂ້າຢູ່ນີ້ ມີສະໜາມຟຸດບອນຢູ່ນີ້ນະ ໂຮງຮຽນມັດທະຍົມສຶກສາຮ່ອງຂ້າ ແຕ່ກໍນີ້ກໍມີຮ້ານຄ້າຫຼາຍເຊັ່ນດຽວກັນເດ້. ນີ້ກໍ່ສ້າງອີ່ຫຍັງ ອີກທາງຊ້າຍມືນີ້. ດຽວປາດິນຈະເລາະຖ່າຍນະຄອນຫຼວງວຽງຈັນໃຫ້ບັນດາທ່ານ ໃຫ້ທຸກຄົນທີ່ຕິດຕາມເຂົ້າມາເບິ່ງຄລິບຂອງປາດິນເນາະ ໄດ້ເຫັນກັນທຸກແຈທຸກມຸມໃນນະຄອນຫຼວງວຽງຈັນ ທັງຈຸດທີ່ມີຄວາມຈະເລີນຮຸ່ງເຮືອງ ທັງຈຸດທີ່ແບບບໍ່ໄດ້ມີຄວາມຈະເລີນຮຸ່ງເຮືອງເນາະ ຈຸດທີ່ເປັນມຸມອັບ ເປັນມຸມລັບ ກໍຈະເລາະຖ່າຍໃຫ້ເບິ່ງເຊັ່ນດຽວກັນເນາະ. ກໍມຸມທີ່ເປີດ ໝາຍເຖິງວ່າມຸມທີ່ບາງມຸມຂອງນະຄອນຫຼວງວຽງຈັນ ຄົນກໍຈະຮູ້ຈັກກັນດີເນາະ ແຖວປະຕູໄຊ ຕະຫຼາດເຊົ້າ ຫຍັງຊີ້ນະ ແຖວພາກສັນ ວຽງຈັນເຊັນເຕີ ໄອເຕັກ ຫຍັງຊີ້ນະ ມັນຈະເປັນມຸມທີ່ນັກທ່ອງທ່ຽວໄປກັນຫຼາຍ ແຄມຂອງ ຫຍັງຊີ້ນະ ກໍຈະ ຫຼາຍຄົນກໍຈະເຫັນກັນຢູ່ແລ້ວ ແຕ່ວ່າແບບນີ້ຫັ້ນ ນ້ອຍຄົນທີ່ຈະເຫັນເນາະ. ທາງໜ້ານີ້ຈະເປັນວັດຈີນ ມູນນິທິຈີນກຳແພງນະຄອນຫຼວງວຽງຈັນ ເຂົາເຈົ້າຈະມີກູ້ໄພມີຫຍັງນຳເລີຍ. ພໍອອກມາບ່ອນນີ້ກໍຈະມາສອດໃສ່ຖະໜົນ ຖະໜົນອີ່ຫຍັງແລ້ວວະ ພໍຈະເວົ້າຊື່ແລ້ວກໍລືມເລີຍ ຕອນຈະວ່າຄືວ່າຄິດອອກຢູ່ວ່າຖະໜົນອີ່ຫຍັງ ຖະໜົນອີ່ຫຍັງແລ້ວວະ. ຖະໜົນນີ້ຈະຜ່ານໄປທີ່ດອນແດງແລ້ວເນາະທຸກຄົນ ແຖວນີ້ຈະເປັນໂພນສະຫວ່າງ ແລ້ວກໍທາງຊ້າຍມືເຮົາໄປ ທາງຊ້າຍມືເຮົາກໍຈະໄປຜ່ານດົງປາແຫຼບ ໄປຜ່ານດອນແດງ ໄປຜ່ານໜອງທາ ຫ້ວຍຫົງ ອອກໄປທີ່ຕານມີໄຊເນາະ ໄປສອດໃສ່ດົງໂດກ ໄປທາງພຸ້ນ. ສ່ວນໄປທາງໜ້າເຮົານີ້ກໍຈະເປັນໂຮງກາຍະສິນ ເປັນທົ່ງຕູມ ອອກໄປທົ່ງຂັນຄຳ ຈັ່ງຊີ້. ແຕ່ວ່າພໍໄປຮອດໂຮງກາຍະສິນ ດຽວເຮົາຊິລ້ຽວຊ້າຍ ແລ້ວກໍເຮົາຈະໄປໃນຮອມອີກນະ ແລ້ວກໍຈະລັດອອກໄປທີ່ສີສະຫວາດ. ລົດກໍຍັງຫຼາຍຢູ່ນະ 8 ໂມງເຄິ່ງ 9 ໂມງຫຍັງລະ. ບາງຄົນໜ້າຈະເຂົ້າວຽກ 9 ໂມງບໍ ຖ້າ 9 ໂມງເຂົາກໍຈະອອກຈາກເຮືອນໄປປະມານ 8 ໂມງ ຄົນທີ່ຢູ່ໃກ້ແດ່ກໍ 8 ໂມງເຄິ່ງກໍອອກໄປກໍທັນຊີ້ນະ. ແລະ ການເດີນທາງໃນນະຄອນຫຼວງວຽງຈັນນີ້ກໍໃຊ້ເວລາອີ່ຫຼີເດ້ ເວລາຈະໄປຫັ້ນມານີ້ນີ້ ບໍ່ຕ່ຳກວ່າຊົ່ວໂມງໜຶ່ງ ຊົ່ວໂມງໜຶ່ງເນາະ ໃນການເດີນທາງນີ້. ອັນນີ້ຈາກບ່ອນປາດິນຢູ່ທີ່ຈະໄປຈິມ ທີ່ຈະຢູ່ແຖວສີສະຫວາດນີ້ກໍ ປົກກະຕິປາດິນຈະໄປແຕ່ເຊົ້າເນາະ ປະມານ 6 ໂມງຈະໄປ ຕື່ນເຊົ້າມາກໍຈະຕື່ນເຊົ້າປະມານ 5 ໂມງ 5 ໂມງມາຕົ້ມເຂົ້າຕົ້ມ ກິນເຂົ້າຕົ້ມປະມານ 6 ໂມງຫຍັງ ປະມານຫຍັງນີ້ ກິນເຂົ້າຕົ້ມແລ້ວກໍຈະອອກເຮືອນເລີຍ ກໍປະມານ 6 ໂມງ 6 ໂມງປາຍ ກໍຈະບໍ່ມີລົດເທື່ອນະ ກໍຈະໄປແຕ່ເຊົ້າ ກໍຈະໄປອອກກຳລັງກາຍ ປະມານ 9 ໂມງເນາະ ປະມານ 9 ໂມງກໍຊິກັບ. ຊ່ວງ 9 ໂມງນີ້ເຮົາກັບມາກໍຄືລົດຈະໜ້ອຍແລ້ວ ເພາະວ່າຫຼາຍຄົນກໍຮອດບ່ອນເຮັດວຽກເຮັດການແລ້ວ. ຊື້ໄປຖະໜົນຄຸນບໍລົມ ຖະໜົນສີທອງ ໂພນຕ້ອງ. ລົດໜ້າຈະຕິດໄຟແດງ. ລົດກໍຍັງຫຼາຍຢູ່ເນາະ. ດັ່ງທີ່ໄດ້ເວົ້າມາ ຫຼາຍຄົນອາດຈະເລີ່ມວຽກຫັ້ນ 9 ໂມງບໍເນາະ, 9 ໂມງເຂົາເຈົ້າກໍຊິອອກຈາກເຮືອນ 8 ໂມງ 8 ໂມງເຄິ່ງ ດັ່ງທີ່ໄດ້ເວົ້າມານະ. ກໍລົດກໍຍັງຫຼາຍຢູ່. ຫຼັງຈາກ 9 ໂມງໄປແລ້ວຫັ້ນແຫຼະ ລົດໜ້າຈະເລີ່ມນ້ອຍລົງນະ. ຫຼັງຈາກ 9 ໂມງໄປແລ້ວກໍຈະເຫຼືອແຕ່ລົດທີ່ຄົນໄປວຽກສ່ວນຕົວ ໄປອີ່ຫຍັງປະມານຫັ້ນ ແລ້ວກໍລົດຂົນສົ່ງສິນຄ້າປະມານຫັ້ນ. ຊ່ວງຕອນເຊົ້າໆແບບນີ້ກໍຫຼັກໆກໍຈະເປັນລົດຂອງຄົນທີ່ເດີນທາງໄປການ. ຢູ່ປະເທດລາວຈະໃຊ້ຄຳວ່າໄປການ. ດຽວຈະໄປເຂົ້າຮ່ອມ. ຄວາມຈິງປາດານີ້ຈະໄປສີສະຫວາດເນາະ, ຈະຊື້ໄປນີ້ ຊື້ໄປທີ່ໄຟແດງທົ່ງຂັນຄຳ ແລ້ວກໍໄປລ້ຽວຊ້າຍ ແລ້ວກໍຊື້ໄປ ບາດນັ້ນກໍຈະໄປຮອດສີສະຫວາດ. ແຕ່ວ່າເຮົາຈະໄປທາງລັດທາງຮ່ອມຫັ້ນນະ. ນີ້ຈະເປັນດົງມ້ຽງ. ທາງຊ້າຍມືຈະເປັນດົງມ້ຽງ, ທາງຂວາມືຫັ້ນ ເອີຍ ທາງຂວາມືຈະເປັນດົງມ້ຽງ, ທາງຊ້າຍມືຫັ້ນຈະເປັນໂພນສະຫວ່າງ. ພໍ່ແມ່ພີ່ນ້ອງທ່ານໃດຄົນໃດທີ່ຢາກເຫັນຈຸດນັ້ນຈຸດນີ້ໃນນະຄອນຫຼວງວຽງຈັນ ກໍລອງຄອມເມັນບອກກັນມາເນາະ. ຊ່ວງນີ້ປ້າດຳດິນກໍບໍ່ໄດ້ອອກເດີນທາງໄປຕ່າງແຂວງໄປໃສ, ເຮົາຈະເລາະຖ່າຍໃນນະຄອນຫຼວງວຽງຈັນເນາະ. ບາງຄັ້ງກໍຕັນຄືກັນເດ້ ບໍ່ຮູ້ຊິໄປເລາະຖ່າຍບ່ອນໃດ ເພາະວ່າບາງທີມັນກໍເປັນມຸມເກົ່າ ບ່ອນຊ້ຳບ່ອນເກົ່າຊີ້ນະ ກໍບໍ່ຢາກໄປຖ່າຍ ຢ້ານແຕ່ພໍ່ແມ່ພີ່ນ້ອງຊິເບື່ອກັນນະ ມາຖ່າຍບ່ອນເກົ່າມຸມເກົ່າອີ່ຫຍັງປະມານຫັ້ນ ໃນນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນເຮົາກໍເປັນເມືອງໃຫຍ່ ແຕ່ກໍບໍ່ເຖິງຂັ້ນວ່າໃຫຍ່ຊີ້ນະ. ອັນນີ້ເຮົາເຂົ້າມາໃນຮ່ອມເນາະ ເຂົ້າມາໃນຮ່ອມທີ່ແຖວນີ້ເອີ້ນວ່າບ້ານດົງມ້ຽງບໍ ດົງມ້ຽງ. ດຽວຈະໄປໃນຮ່ອມນີ້ ເຂົ້າມາກໍຈະມີຮ່ອມມີຫຍັງແບບນີ້ ອາດຈະຕ້ອງໄດ້ລະວັງໃນການຂັບລົດເຂົ້າມາໃນຮ່ອມເນາະ ເພາະວ່າມັນມີທາງຕັດໃສ່ກັນ ທາງອັນນັ້ນ. ຖ້າທາງໜ້າເຮົານີ້ ຖ້າອອກໄປທາງຊ້າຍ ອອກໄປທາງຂວາມືຫັ້ນ ກໍຄືຈະອອກໄປອັນນັ້ນ ອອກໄປທາງພຸ້ນບໍ ແຕ່ເຮົາຈະໄປທາງນີ້. ນີ້ເປັນຮ່ອມອີ່ຫຍັງເຂົ້າໄປແບບນີ້ ເຮົາຈະໄປນີ້ອີກ. ຖ້າຄົນບໍ່ຮູ້ນີ້ ຄົນບໍ່ເຄີຍມາກໍຄື ເຂົ້າມາແລ້ວກໍຫຼົງນະ. ເມື່ອກ່ອນບ່າວດິນກໍບໍ່ຄ່ອຍອັນນັ້ນດອກ ແຕ່ວ່າລອງຂີ່ລົດຈັກເລາະ ມັນຂີ່ລົດຈັກເລາະ ມັນກັບໄປຫັ້ນມານີ້ງ່າຍ. ມານີ້ກໍຕ້ອງໄດ້ລ້ຽວອີກແມ່ນບໍ່ນີ້ ຖ້າຈື່ບໍ່ຜິດ. ໜ້າຈະເປັນຮ່ອມແຖວໆນີ້ນະ ຖ້າມີລົດມາກໍອາດຈະອັນນັ້ນນະ. ເດ້ໆ ມີລົດ. ອາດຈະຕ້ອງໄດ້ຄ່ອຍໆ ຄ່ອຍໆ ລະວັງນະ. ນີ້ ຖ້າເຈີກັນບ່ອນໂຄ້ງນີ້ ກໍອາດຈະມີຄັນໃດຄັນໜຶ່ງຖອຍ ປະມານນັ້ນ. ເຫັນບໍ່ ເປັນທາງລັດອອກມາໜ້ອຍດຽວກໍມາຊອດໃສ່ນີ້ແລ້ວ. ຖ້າເກີດວ່າເຮົາບໍ່ມາທາງລັດ ຖ້າຂີ່ລົດຈັກມານີ້ງ່າຍເລີຍເນາະ. ຂີ່ລົດໃຫຍ່ ຂັບລົດໃຫຍ່ມາກໍຈະຍາກແດ່ ເພາະທາງມັນແຄບ. ນີ້ ຖ້າບໍ່ມາທາງລັດກໍຄືເຮົາຈະອອກມາທາງຂວາມືເຮົາໃນຕອນນີ້ເນາະ ແລ້ວມັນຈະໄກກວ່າ. ນີ້ກໍອອກມາເສັ້ນທາງຫຼັກ ເສັ້ນທາງຫຼັກແລ້ວ. ກະນີ້ເນາະ ແຖວນີ້ກໍຈະເປັນສີສະຫວາດລະ ແຖວທາງໜ້າເຮົານີ້ເປັນສີສະຫວາດ. ກໍດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ບ່າວດິນຮອດບ່ອນຈິມລະ ອາດຈະຖ່າຍຈິມໃຫ້ເບິ່ງໜ້ອຍໜຶ່ງບໍ? ດຽວຈະຖ່າຍຈິມໃຫ້ເບິ່ງໜ້ອຍໜຶ່ງເດີ. ອັນນີ້ກໍຈະເປັນຈິມທີ່ບ່າວດິນມາທຸກມື້. ເບິ່ງກັນ ມີຫ້ອງນ້ຳ ໄປຊັ້ນສອງ. ບັນຍາກາດໃນຈິມເນາະ. ດຽວບ່າວດິນຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ຕັ້ງແຕ່ຕົ້ນຈົນຈົບເດີ. ລາໄວ້ແຕ່ພຽງເທົ່ານີ້ ໄວ້ພົບກັນວິດີໂອຕໍ່ໄປ. ສະບາຍດີ.